ທຸກຄົນ ຂ້ອຍບໍ່ໜ້າເຊື່ອວ່າຍັງຊິມີຄົນຄິດແບບນີ້ຢູ່ເນາະທຸກຄົນເນາະ. ກໍຄືມີແມ່ໃຫຍ່ຄົນໜຶ່ງລາວມາຄອມເມັນຂ້ອຍ ໃນຄລິບທີ່ຂ້ອຍເວົ້າລົງໄປກ່ຽວກັບການເລຍຫັ້ນນະເນາະທຸກຄົນເນາະ. ແລ້ວລາວມາເວົ້າວ່າ ແມ່ນຫຍັງວະ ບໍ່ມີໃຜໂງ່ທີ່ວ່າຈະໃຫ້ຜົວຫັ້ນເລຍໃຫ້ຕົວເອງດອກ ລາວວ່າ ມັນຈະເຮັດໃຫ້ສ້າງບໍ່ຂຶ້ນ ຫາເງິນຫາຄຳບໍ່ໄດ້ເນາະ. ອັນນີ້ຫັ້ນນະ ຢາກໃຫ້ຫຼາຍໆຄົນຫັ້ນປ່ຽນຄວາມຄິດໃໝ່ເດີເນາະ ຢາກໃຫ້ຫຼາຍໆຄົນຫັ້ນປ່ຽນຄວາມຄິດໃໝ່ເນາະ. ມັນບໍ່ມີດອກວ່າຊິວ່າຫາບໍ່ຂຶ້ນເຮັດບໍ່ໄດ້ນະທຸກຄົນເນາະ. ຖ້າເປັນແບບນັ້ນນະ ປານນີ້ຫັ້ນຂ້ອຍຂໍທານກິນແລ້ວເນາະ ປານນີ້ຂ້ອຍຂໍທານກິນແລ້ວທຸກຄົນເອີຍເນາະ. ແຕ່ວ່າມັນບໍ່ແມ່ນເດີເນາະ ມັນຂຶ້ນຢູ່ກັບຄວາມເຊື່ອເນາະ ມັນຂຶ້ນຢູ່ກັບຄວາມເຊື່ອ ຂຶ້ນຢູ່ກັບເຮົາປະຕິບັດເນາະ ມັນຂຶ້ນຢູ່ກັບເຮົາປະຕິບັດ ຂຶ້ນຢູ່ກັບຄວາມເຊື່ອ. ຊຸມເຈົ້າເຄີຍສັງເກດເຫັນຝຣັ່ງບໍ່ເນາະ? ຝຣັ່ງຫຼືວ່າຊາວຕ່າງຊາດນີ້ນະ ເຂົາແຮ່ງມັກລົງລີ້ນ ເຂົາແຮ່ງມັກເລຍ ເຂົາແຮ່ງມັກອົມເນາະ. ແຕ່ວ່າເບິ່ງແມ້ ຊີວິດຂອງເຂົາຈະເລີນ ຊີວິດຂອງເຂົາປະສົບຜົນສຳເລັດ ຊີວິດຂອງເຂົາມີຄວາມສຸກເນາະ ເລາະທ່ຽວເລາະຫຼິ້ນ ບໍ່ໄດ້ມີໃຜມາຊີຣຽສກັບເລື່ອງພວກນີ້ເນາະ. ສະນັ້ນຫັ້ນນະ ຢາກໃຫ້ຫຼາຍໆຄົນຫັ້ນປ່ຽນຄວາມຄິດໃໝ່ ໂດຍສະເພາະພວກທີ່ວ່າເຖົ້າກະໂຫຼກກະລາ ທີ່ວ່າບໍ່ເປີດຫູເປີດຕາເນາະ ທີ່ວ່າລູກຫຼານຕື່ມເນັດໃຫ້ 10 ພັນ 20 ພັນ ແລ້ວກະເຂົ້າມາວິພາກວິຈານຄົນອື່ນເນາະ. ຢາກໃຫ້ຄິດໃໝ່ ໂລກທຸກມື້ນີ້ນັ້ນມັນໄປກວ້າງແລ້ວໃດ໋ແມ່ໃຫຍ່ເນາະ ມັນໄປກວ້າງແລ້ວ ເຂົາໄປຮອດດາວອັງຄານແລ້ວ ເຈົ້າຍັງງົມກະປູຢູ່ ມັນບໍ່ຖືກບໍ່ຕ້ອງເດີເນາະ. ການທີ່ເຈົ້າບໍ່ມັກ ການທີ່ເຈົ້າຄິດເຫັນຕ່າງນະ ມັນບໍ່ຜິດເນາະ ມັນບໍ່ຜິດ ແຕ່ວ່າມັນຜິດທີ່ເຈົ້າໄປຄອມເມັນເຂົາ ມາຄອມເມັນຂ້ອຍແບບຊີ້ ແນ່ນອນເນາະ ມັນເປັນພື້ນທີ່ຂອງຂ້ອຍເອງ. ສະນັ້ນຫັ້ນນະ ຖ້າໃຜເວົ້າບໍ່ເຂົ້າຫູຂ້ອຍຫາ ຂ້ອຍດ່າເນາະ ຢາກໃຫ້ເຂົ້າໃຈຕົງກັນ. ໂລກເຂົາຫັ້ນໄປຮອດສີໃດສີຢາແລ້ວ ຝຣັ່ງເຂົາແຮ່ງມັກເນາະ ຝຣັ່ງເຂົາແຮ່ງມັກການເລຍການອົມອີ່ຫຍັງນີ້ເຂົາມັກ ແຕ່ວ່າບໍ່ມີຝຣັ່ງຄົນໃດທຸກຍາກເນາະ ເຂົາແຮ່ງຈະເລີນຂຶ້ນເນາະ. ການທີ່ວ່າລູກເມຍຜົວເມຍນີ້ ຄວາມຮັກມັນລາບລື່ນນີ້ ມັນມີກຳລັງໃຈໃນການຫາເງິນຫາຄຳເນາະ ມັນມີກຳລັງໃຈໃນການຫາເງິນຫາຄຳ ມັນບໍ່ຢາກໄປຫຼິ້ນໄປກິນຂ້າງນອກ ມັນເຮັດໃຫ້ເງິນຄຳຊຸມເຈົ້າຫັ້ນ ຫາມາກະເກັບ ຫາມາກະມາສ້າງຄວາມສຸກໃຫ້ຕົວເອງເນາະ. ຖ້າວ່າເຈົ້າໃຫ້ຜົວຂອງເຈົ້າກິນເຕັມທີ່ ປະຕິບັດຕໍ່ຜົວຂອງເຈົ້າເຕັມທີ່ ທັງອົມ ທັງເລຍ ທັງດູດ ທັງອີ່ຫຍັງຫັ້ນນາ ຜົວຂອງເຈົ້າຈະບໍ່ຢາກໄປມີເມຍນ້ອຍ ແລ້ວເງິນຄຳຫັ້ນທີ່ຫາກັນມາໄດ້ນະ ມັນກໍຈະຢູ່ເນາະ ເຂົາກໍຈະບໍ່ໄດ້ໄປຊື້ກິນຂ້າງນອກ. ຢາກໃຫ້ຄິດແບບຊັ້ນເດີ ພວກເຖົ້າກະໂຫຼກກະລາທັງຫຼາຍນະເນາະ ຢ່າໃຫ້ເດັກນ້ອຍເຂົາຖອນຫງອກງ່າຍໆເດີ.